ໄປເບິ່ງພາບບັນຍາກາດການລົງເຮັດກິດຈະກຳຂອງທີມ Fight for Dream ພາຍໃຕ້ຫົວຂໍ້ການສະແດງລະຄອນຢູ່ທີ່ບ້ານທ່າພະ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ເຊິ່ງຈະເປັນແນວໃດນັ້ນ ໄປເບິ່ງພ້ອມໆກັນເລີຍ ໄປ! ໃຫ້ໝູ່ຟັງ ທີ່ວ່າໝູ່ບໍ່ໄດ້ມາ ເຂົາໄດ້ເຮັດອີ່ຫຍັງແດ່ ເວົ້າໃຫ້ໝູ່ຟັງ ເຫັນບໍ່ ເກມບອກທາງ ເກມບອກທາງ ຊື່ລະຄອນ ລົດລົງຮອດ ເລີ່ມຈາກ ທີມໂລກສີຂຽວ ເຢ້! ໄປ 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 ໄປກິນເຂົ້າໄປ. ເອົາ ຢ່າຟ້າວໄປແມ່ ພວກເພິ່ນ ອັນ ຮຽນອີເຫຍື່ອກ່ອນ ແລ້ວກະໄປກະບໍ່ມ່ວນ ພັດລົມກະບໍ່ຕິດ. ເຫຍື່ອກະບໍ່ມີ. ກະຕ່າຍຊ່ວຍກັນ ເຫຍື່ອເດ້ ຄູກະເຮັດກະຕ່າຍຂີ້ເຫຍື່ອແຍກໄວ້ແລ້ວເນາະ. ທຸກຄົນໄດ້ແຍກຂີ້ເຫຍື່ອແມ່ນບໍ່? ຂຽນໄດ້ວ່າຂີ້ເຫຍື່ອປຽກ ຂີ້ເຫຍື່ອແຫ້ງ ຂີ້ເຫຍື່ອທີ່ຍ່ອຍສະຫຼາຍບໍ່ໄດ້ເນາະ. ສະນັ້ນທຸກຄົນກະຮູ້ບັນຫາຂອງເຮົາແລ້ວ ບັນຫາວ່າມັນເກີດຫຍັງຂຶ້ນຢູ່ໃນຫ້ອງເຮົາ ແລ້ວກະຮູ້ແລ້ວວ່າເຮົາຊິແກ້ໄຂແນວໃດ. ຕໍ່ໄປນີ້ກະໃຫ້ທຸກຄົນຊ່ວຍມີຄວາມສາມັກຄີຮັກສາ ຊ່ວຍຮັກສາອະນາໄມ ຊ່ວຍ ຂີ້ເຫຍື້ອຊະຊາຍອອກຂອງຄົນໄວ ຂີ້ເຫຍື້ອເປັນເນົ່າ. ເນາະ ຊັ້ນເຮົາມາແກ້ໄຂບັນຫາ ໃຫ້ທຸກຄົນລອງເບິ່ງ. ເຮົາຄວນແຍກຂີ້ເຫຍື້ອ ຕອນຂີ້ເຫຍື້ອປຽກ ຂີ້ເຫຍື້ອທີ່ໃຊ້ບໍ່ໄດ້ ຂີ້ເຫຍື້ອອັນຕະລາຍ ແລ້ວກໍອອກຂອງຄວນໄປເພື່ອລົດຄ່າໃຊ້ຈ່າຍຂອງໂຮງຮຽນ. ເຮົາຄວນປູກຕົ້ນໄມ້ເພື່ອໂຮງຮຽນ ແລ້ວກໍຊ່ວຍລົດຄ່າລົດໄຟຟ້າ. ໂດຍ ອັນລະຄອນຂອງພວກເຮົາກໍຈົບລົງໄປແລ້ວ ເປັນແນວໃດນັ້ນ ກະຂອບໃຈທຸກຄົນທີ່ຮັບຊົມ. ສະບາຍດີ, ນ້ອງຊື່ ມະລິກ ສີແກ້ວໃໝ່, ອາຍຸ 12 ປີ, ຮຽນຢູ່ໂຮງຮຽນ ມ.ຕົ້ນ ດອນສະຫວ່າງ ຢູ່ບ້ານທ່າພະ. ກິນນ້ຳ ຊື່ ສີວິສານ, ອາຍຸ 11 ປີ, ມາຈາກໂຮງຮຽນທ່າພະ. ໂດຍ ມື້ນີ້ນ້ອງໄດ້ເຂົ້າຮ່ວມກິດຈະກຳຂອງພວກເອື້ອຍ ນ້ອງຮູ້ສຶກແນວໃດ? ຮູ້ສຶກມ່ວນ ແລະ ກໍໄດ້ປະສົບການໃໝ່ໆຫຼາຍຢ່າງ. ໂດຍ ນ້ອງໄດ້ຮຽນຮູ້ຫຍັງແດ່ຈາກກິດຈະກຳຂອງພວກເອື້ອຍ? ໄດ້ຮຽນຮູ້ການແຍກຂີ້ເຫຍື້ອ, ການປັບອາລົມ ແລະ ກໍການສະແດງລະຄອນ. ໂດຍ ແລ້ວນ້ອງຈະນຳໄປໃຊ້ແນວໃດໃນຊີວິດປະຈຳວັນ? ການແຍກຂີ້ເຫຍື້ອສາມາດເຮັດໃຫ້ເຮົາຖິ້ມຂີ້ເຫຍື້ອເປັນໝ່ອງເປັນທີ່ ແລະ ກໍບໍ່ຖິ້ມຂີ້ເຫຍື້ອຊະຊາຍ. ການແຍກອາລົມແມ່ນເຮັດໃຫ້ເຮົາບໍ່ໂກດຄົນງ່າຍ, ບໍ່ຄຽດໃຫ້ຄົນງ່າຍ. ໂດຍ ແລ້ວອັນສຸດທ້າຍນີ້ ນ້ອງຢາກໃຫ້ເອື້ອຍມາຈັດກິດຈະກຳອີກບໍ່? ຢາກ. ສຶກມ່ວນດີໃຈ. ນ້ອງໄດ້ຮຽນຮູ້ຫຍັງແດ່ຈາກກິດຈະກຳຂອງພວກເອື້ອຍ? ໄດ້ຮຽນຮູ້ຫຼາຍຢ່າງ ເຊັ່ນ ການຫຼິ້ນເກມ, ການສະແດງລະຄອນ, ການປັບອາລົມ. ແລະ ນ້ອງຈະນຳໄປໃຊ້ໃນຊີວິດປະຈຳວັນແນວໃດ? ຍ້າຍຂີ້ເຫຍື້ອໃຫ້ຖືກບ່ອນ, ປຽກພໍປຽກ, ແຫ້ງພໍແຫ້ງ, ເກັບຂີ້ເຫຍື້ອໃຫ້ເປັນລະບຽບ. ສຸດທ້າຍນີ້ນ້ອງຢາກໃຫ້ພວກເອື້ອຍມາຈັດກິດຈະກຳອີກບໍ່? ຢາກ. ຍ້ອນຫຍັງ? ຍ້ອນຄວາມຮູ້ສຶກດີໃຈ, ໄດ້ຄວາມຮູ້. ໂດຍ. ເຊິ່ງນີ້ກໍເປັນພາບບັນຍາກາດໃນການລົງເຮັດກິດຈະກຳຄັ້ງທີ 3 ຂອງທີມຂອງພວກເຮົາ ແລະ ຕໍ່ໄປກໍຝາກໃຫ້ທຸກຄົນເປັນກຳລັງໃຈ ແລະ ກະຕິດຕາມທີມຂອງພວກເຮົາແດ່ເດີ້.